ສະບາຍດີທຸກຄົນ, ມື້ນີ້ບ່າວພອນຈະພາທຸກຄົນມາເບິ່ງອາຫານລົດຕົ້ນທຶນສຳລັບເປັດໄກ່ ຊິແມ່ນຫຍັງນັ້ນ ໄປເບິ່ງນຳກັນເລີຍ. ນີ້ເດີທຸກຄົນ, ອາຫານລົດຕົ້ນທຶນບ່າວພອນໃຊ້ ຈະເປັນແໜແດງ ຖືວ່າໃຊ້ເກືອເປັດເກືອໄກ່ນີ້ກໍຖືວ່າລົດຕົ້ນທຶນເຮົາໄປຫຼາຍເຕີບເລີຍແຫຼະ. ບ່າວພອນໃສ່ 1/3 ໃສ່ແໜນີ້ສອງ ໃສ່ຮຳ ໃສ່ຫົວອາຫານນີ້ໜຶ່ງສ່ວນ ກໍຖືວ່າເປັດໄກ່ກິນດີສຸດໆເລີຍ. ເປັດໄກ່ກິນເທົ່າໃດກໍບໍ່ພໍ. ນີ້ຈະປະມານນີ້ ແລ້ວກໍເຕີມຝຸ່ນໃໝ່. ອັນນີ້ກໍມີຫຼາຍເຕີບອ່າງຢູ່. ຫາກຜູ້ໃດທີ່ວ່າສົນໃຈຢາກໄດ້ໄປລ້ຽງເນາະ ບ່າວພອນມີຈຳໜ່າຍ ມີຂາຍອອກແລ້ວ. ນີ້ກໍຫາເຕີມຝຸ່ນໃສ່ ມັນເລີ່ມແກ່ແລ້ວໂຕນີ້ນະ. ເຕີມຝຸ່ນໃສ່ແລ້ວມັນກໍຈະຂຽວຂຶ້ນມາດອກ. ອ່າງນີ້ກໍຄືກັນ ຫາກໍເຕີມຝຸ່ນໝົດນີ້. ງາມໆ ປະມານນີ້ແຫຼະ. ຫາກໃຜສົນໃຈເນາະ ທັກຫາບ່າວພອນໄດ້ ຂາຍຮັບຝາກທົ່ວປະເທດ. ບ່າວພອນຢູ່ນະຄອນຫຼວງວຽງຈັນເດີທຸກຄົນເດີ.